ກໍໄຫຼລົງມາເນາະ ເດລຕາກໍຕິດລົບເນາະ ເດລຕາຕິດລົບ ເຮົາກໍຫຼິ້ນເຊລລົງໄປຕາມນ້ຳເນາະ. ອັນນີ້ຄືເລື່ອງຂອງ absorption ເນາະ. ແລະຕໍ່ມາກໍຄືມັນຈະມີຕົວນີ້ເນາະ ຖ້າຫາກວ່າລາຍໃຫຍ່ເຂົາມີອໍເດີໃຫຍ່ໆເນາະ ຍົກຕົວຢ່າງ ຕົວນີ້ເນາະ ເປັນຕຸ່ມສີມ່ວງນີ້ເນາະ ຖ້າມັນເກີດເປັນຕຸ່ມສີມ່ວງນີ້ຂຶ້ນມາ ສະແດງວ່າມັນມີອໍເດີກ້ອນໃຫຍ່ໆເຂົ້າມາເນາະ ອໍເດີກ້ອນໃຫຍ່ໆ ຄ້າຍໆກັບ ຄັນວ່າທຽບໃສ່ Forex ຂອງເຮົາກໍຄືເປັນລັອດໃຫຍ່ເນາະ ລັອດໃຫຍ່ແບບລັອດມະຫາສານ. ສະນັ້ນຖ້າເກີດແບບນີ້ ມັນມີໂອກາດໄປໄດ້ໄກເນາະ ຕະຫຼາດຈະແລ່ນແຮງ ລົງສຸດນີ້ ຖ້າເກີດແບບນີ້ ຕົວນີ້ເລື່ອງອໍເດີລາຍໃຫຍ່ເຂົ້າມາເນາະ. ແລ້ວຕໍ່ມາເນາະ ກໍຄືຕົວນີ້ເປັນໂຕທີ່ເຂົ້າອໍເດີແບບຄົມໆເນາະ ສຳລັບໃຜມັກ all in ເນາະ ເສັ້ນສີເຫຼືອງໆນີ້ ເສັ້ນສີເຫຼືອງ ເສັ້ນສີເຫຼືອງ ເສັ້ນນີ້ເນາະ ເສັ້ນເຫຼືອງ ກໍຄືເສັ້ນເຫຼືອງມັນຈະບົ່ງບອກວ່າ ຖານະປັດຈຸບັນມັນມີອໍເດີຄ້າງເນາະ ອໍເດີຄ້າງ ຫຼືວ່າອໍເດີຂອງລາຍໃຫຍ່ຕັ້ງໄວ້ເນາະ ມັນຈະຄ້າຍເປັນແນວຮັບແນວຕ້ານ ເປັນກຳແພງເນາະ ທຸກເທື່ອທີ່ມັນແລ່ນໄປຕຳ ມັນຈະດີດກັບ ຫຼືວ່າຣີເຈັກເນາະ. ຍົກຕົວຢ່າງຢູ່ນີ້ເນາະ ທ່ອນນີ້ ມັນເກີດຢູ່ນີ້ ເສັ້ນນີ້ເນາະ ແລ້ວລາຄາໄຫຼໆລົງມາ ໄຫຼລົງມາແລ້ວມັນເກີດອີກຕົວນີ້. ສະນັ້ນທຸກເທື່ອທີ່ລາຄາແລ່ນຂຶ້ນໄປ ໄປຕຳເອົາໂຊນນີ້ເນາະ ໂຊນທີ່ມັນເກີດສີເຫຼືອງນີ້ຄັ້ງແລກເນາະ ມັນມີໂອກາດກັບໂຕສູງເນາະ ຄືຕອນນີ້ປັດຈຸບັນ ຕອນນີ້ນະ ມັນຈະກັບໂຕລົງ ບັດນີ້ມັນກັບໂຕລົງໄປລຸ່ມ ຈະມີສອງເສັ້ນເນາະ ຖ້າມັນເກີດເປັນສອງເສັ້ນແບບນີ້ ມັນຈະແຂງແຮງເນາະ ສອງເສັ້ນ ໄປແລ້ວ ຕຳແລ້ວມັນຈະກັບຄືນໄປບ່ອນເກົ່າ ຈົນກວ່າມັນຈະອອກຈາກກອບນີ້ເນາະ. ຖ້າອອກຈາກກອບນີ້ໄດ້ ມັນຈະສ້າງໂຊນໃໝ່ນະ ຕົວນີ້ຢູ່ນີ້ ມັນຈະສ້າງອໍເດີໃໝ່ຢູ່ນີ້ເນາະ ຂຶ້ນໄປກໍຄືໄປເຈີແນວຕ້ານຂອງເຮົາອີກຮອບໜຶ່ງເນາະ ແລ້ວເຮົາຊິພາໄປເບິ່ງວ່າແນວຕ້ານມັນມາຈາກໃສ. ຕົວນີ້ເບິ່ງເສັ້ນ Sniper ເອີ້ນວ່າໂຊນ Sniper ເນາະ ເຮົາຈະໄດ້ອໍເດີຄົມໆເນາະ. ຍົກຕົວຢ່າງທ່ອນນີ້ ມັນຂຶ້ນ ເວລາມັນມີ Aggressive Seller ເຂົ້າມາຫຼາຍ ມັນຈະດັນລາຄາລົງມາເນາະ ຊຸດນີ້ ສອງເສັ້ນນີ້ ຖ້າມັນທະລຸລົງໄປ ເຮົາກໍບໍ່ເຂົ້າເນາະ ເຫັນວ່າມັນກັບລົງມາໃສ່ໂຊນນີ້ ສອງເສັ້ນນີ້ຄືເກົ່າ. ຖ້າມັນຕຳສອງເສັ້ນນີ້ແລ້ວ ມັນມີແທ່ງຂຽວຂຶ້ນມາ ແລ້ວເດລຕາມັນບອກວ່າມີຝັ່ງບາຍຊະນະ ເຮົາກໍຫຼິ້ນບາຍໄປເລີຍເນາະ. ບາຍຂຶ້ນຮອດໃສ? ຂຶ້ນຮອດເສັ້ນ ສອງເສັ້ນນີ້ກໍໄດ້ເນາະ ເສັ້ນກາງ. ອັນນີ້ຄືປະສິດທິພາບຂອງມັນ. ແລ້ວເວລາມັນຂຶ້ນໄດ້ເນາະ ຂຶ້ນມັນຢູ່ເໜືອເສັ້ນສອງເສັ້ນນີ້ໄດ້ ມັນຈະໄປຕໍ່ເສັ້ນນີ້ເນາະ ເຫັນບໍ່? ມີອໍເດີຕົວນີ້ຢູ່ນີ້ ມັນຈະໄປຢຸດຢູ່ນີ້ ຕອນນີ້ມັນໄຊເວຢູ່ໃນເສັ້ນ ເສັ້ນນີ້ກໍຄືເວລາເຮົາຈະເອົາໄວ້ ເວລາເຂົ້າອໍເດີແບບຄົມໆເນາະ ຈະເກັບໄດ້ RR ໄດ້ຄ່ອນຂ້າງສູງ ຕົວນີ້ເນາະ. ດຽວບັດນັ້ນເຮົາຊິເຮັດເວີກຊັອບໃຫ້ເບິ່ງຍ້ອນຫຼັງເນາະ ເປັນແນວໃດ. ແລະຕໍ່ມາກໍຄື ມັນຈະມີເສັ້ນແນວຮັບແນວຕ້ານເນາະ. ແນວຮັບແນວຕ້ານນີ້ກໍຄື ມັນຈະຄ່ອນຂ້າງເລິກໜ້ອຍໜຶ່ງ ກໍຄືມັນຈະມີຫຼາຍເສັ້ນເນາະ ມັນຈະຕີໃຫ້ອອໂຕ້ ຄືເສັ້ນຟ້າ ສີຟ້າເນາະ ລ້ວກໍມີເສັ້ນສີຂາວ ແລະ ມີເສັ້ນສີຂຽວເນາະ. ສາມເສັ້ນນີ້ຄວາມໝາຍວ່າແນວໃດ? ທຸກໆເສັ້ນນີ້ກໍຄືຈະເປັນບ່ອນໂຊນທີ່ລາຍໃຫຍ່ເຂົາເຈົ້າຕັ້ງອໍເດີໄວ້ເນາະ, ລາຍໃຫຍ່ຕັ້ງອໍເດີໄວ້ໃນຕະຫຼາດ CME Group ເນາະ. ໃນຕະຫຼາດ CME Group ກໍຄືມັນຈະເປັນຕະຫຼາດຟິວເຈີເນາະ. ຖ້າວ່າບ່ອນເສັ້ນສີຟ້າ ມັນຈະຄ່ອນຂ້າງໜາ ສະແດງວ່າບ່ອນນີ້ມີຄົນຕັ້ງອໍເດີໄວ້ຫຼາຍເນາະ ສຳລັບຢູ່ຕະຫຼາດຟິວເຈີ. ສະນັ້ນທຸກຄັ້ງທີ່ມັນໄປຕ່ຳເນາະ ຍົກຕົວຢ່າງເສັ້ນຂາວຢູ່ບ່ອນນີ້ເນາະ ເວລາຕະຫຼາດມັນແລ່ນແຮງນະ ເລີ່ມຈາກເສັ້ນຟ້າຢູ່ລຸ່ມນະ ມັນເປັນແນວຮັບນີ້ ຂຶ້ນໄປເສັ້ນຂາວ ເຫັນບໍ່? ມັນຈະບໍ່ຜ່ານເນາະ. ເວລາມັນຂຶ້ນ ມັນຈະມີຈຸດຈົບຂອງລາຄາວ່າຈະໄປຈົບຢູ່ໃສ. ຖ້າຜ່ານເສັ້ນນີ້ໄດ້ກໍຄືມາຈົບຢູ່ນີ້ ຄືມື້ນີ້ເນາະ ມື້ນີ້ຕະຫຼາດເອເຊຍເປີດຂຶ້ນມາ ດັນຂຶ້ນມາ ເຮົາບໍ່ຮູ້ຈຸດຈົບຂອງລາຄາ ຄືມັນໄປຈົບຢູ່ແນວຕ້ານໂຊນນີ້ ເສັ້ນຂາວເນາະ ແລ້ວມັນລົງມາກໍມາຕ່ຳເສັ້ນຂຽວນີ້ ແລ້ວມັນຂຶ້ນໄປກໍຕ່ຳເສັ້ນຂາວນີ້ ມັນຈະຢູ່ໃນກ່ອງນີ້ເນາະ. ສະແດງວ່າໄລຍະໂຕນີ້ເປັນໄລຍະສຳຄັນຂອງຕະຫຼາດ. ດຽວວັນນັ້ນຈະມີພາດສອນໂຕເລື່ອງ OI ເລື່ອງ Open Interest ເນາະ ວ່າໄລຍະຂອງເສັ້ນນີ້ມັນເກີດມາຈາກໃສ ແລ້ວທີ່ໄປທີ່ມາຢູ່ໃສເນາະ. ໂຕນີ້ກໍຄືຕ້ອງໄດ້ມາຮຽນຕື່ມເນາະ. ເຮົາຈະມີຂໍ້ມູນໃຫ້ເບິ່ງຢູ່ຫຼັງບ້ານວ່າ ໂຕນີ້ເປັນຂອງທາງ iFund ເຮົາເຮັດເອງເນາະ ເຮັດຂຶ້ນມາເອງ ກໍຄືມັນຈະມີຫຼາຍຄູ່ເງິນ ທຸກສິນຊັບມີໝົດ. ໂຕນີ້ຄືຈຸດຂອງອັນນັ້ນເນາະ OI ຫຼືວ່າ OI Wall ເນາະ ເປັນ ເອີ້ນວ່າເປັນບ່ອນທີ່ລາຍໃຫຍ່ຈະຕັ້ງອໍເດີໄວ້. ກໍຄືແທ່ງສີຟ້ານີ້ກໍຄືບ່ອນທີ່ເຂົາເຈົ້າຕັ້ງອໍເດີໄວ້ຫຼາຍເນາະ ລາຄາ 4588 ເນາະ 4588 ກັບ 4610 4754 ເນາະ. ອັນນີ້ຄືອໍເດີຝັ່ງຄໍ ຝັ່ງບາຍເນາະ ແລະ ຝັ່ງເຊລຫຼາຍທີ່ສຸດຄື 4442 ໂຕນີ້. ສະນັ້ນລາຄາແລ່ນໄປຫາບ່ອນນີ້ນະ ທຸກເທື່ອມັນຈະເປັນກຳແພງເນາະ ຄ້າຍໆເປັນແນວຕ້ານ ແນວຮັບແນວຕ້ານທີ່ສຳຄັນ. ມັນຈະບອກໄດ້ເລີຍລາຄານີ້ ມັນຈະອັບເດດໃຫ້ທຸກມື້ເນາະ. ລາຄາເຊລຢູ່ບ່ອນລາຄານີ້ຈະມີອໍເດີຫຼາຍເນາະ. ມັນຈະບອກເປັນໂຕນີ້ເລີຍເນາະ ເປັນ heat map ໃຫ້ ຢູ່ໃນນີ້ເນາະ. ໂຊນນີ້ມີອໍເດີບາຍຫຼາຍ ອໍເດີບາຍຫຼາຍຢູ່ເບື້ອງຂວາ ອໍເດີເຊລຢູ່ລຸ່ມເນາະ. ສະນັ້ນອັນນີ້ເຮົາໄປປະກອບເປັນແນວຮັບແນວຕ້ານໄດ້ເນາະ ໃນຕະຫຼາດ. ບັດນີ້ເຮົາກັບໄປບ່ອນ TradingView ເນາະ. ເຫັນບໍ່ ທຸກເທື່ອທີ່ລາຄາມັນແລ່ນ ຍົກຕົວຢ່າງໂຊນນີ້ເນາະ ໄປຫາໂຊນນີ້ ມັນຈະເປັນໄລຍະສຳຄັນ ເວລາມັນລົງ ມັນຢືນຂຶ້ນເທິງໄດ້ ລາຄາຈະຈົບຢູ່ໃສ ກໍຄືມັນຈະໄປຈົບ ສ່ວນຫຼາຍຈະໄປຈົບຢູ່ເສັ້ນຂາວກັບເສັ້ນຂຽວເນາະ. ທ່ອນນີ້ ມັນຈະບໍ່ເປະ 100% ແຕ່ວ່າມັນກະ ເຮົາຮູ້ວ່າໄລຍະຫ່າງສຳຄັນມັນຢູ່ນີ້ຄືຈຸດສຳຄັນ ເຮົາບໍ່ໄປບາຍມັນ ເຮົາສາມາດເອົາມາໃຊ້ເປັນແນວຕ້ານທີ່ສຳຄັນ. ເຮົາຈະຮູ້ລ່ວງໜ້າວ່າລາຄາມັນຈະໄປຈົບຢູ່ໃສ. ຕົວຢ່າງທ່ອນນີ້ເນາະ ສົມມຸດວ່າມັນເຊລລົງ ເດລຕາບອກໃຫ້ເຊລລົງ ເຊລຮອດໃສເນາະ ດ້ານທຳອິດຄືເສັ້ນຂາວໄຂ່ປານີ້ເນາະ ໂຕນີ້ ຖ້າມັນຫຼຸດເສັ້ນຂາວລົງມາເດ້ ເຮັດແນວໃດ? ມັນໄຊເວ ໄຊເວໄປເລີຍ ຈົບຢູ່ເສັ້ນຟ້ານີ້ເນາະ. ເຫັນບໍ່? ມັນຈະໄປຕາມບລັອກນີ້ເນາະ. ຢ່າງໜ້ອຍເຮົາຈຶ່ງຮູ້ວ່າແນວຮັບແນວຕ້ານສຳຄັນຢູ່ໃສ. ເຮົາຈະຮູ້ວ່າເປົ້າໝາຍມັນໄປຮອດຢູ່ໃສ. ບາງທີມັນເບິ່ງຄືບັງເອີນ ແຕ່ມັນບໍ່ແມ່ນບັງເອີນເນາະ ໂຕນີ້. ຍົກຕົວຢ່າງ ລາຄາແລ່ນລົງມາແຮງໆ ຈຸດນີ້ເນາະ ມັນແລ່ນລົງມາແຮງໆ ຈຸດນີ້. ສະນັ້ນເຮົາຕ້ອງຮູ້ໄດ້ເລີຍວ່າເຮົາຈະໄປດັກບາຍຢູ່ໃສ. ດັກບາຍເສັ້ນຂາວນີ້ເນາະ ເປົ້າແລກ ເສັ້ນສອງ ເປົ້າສອງ. ສະນັ້ນເຮົາບາຍໄດ້ແລ້ວ ມັນຈຸດຈົບຂອງລາຄາຢູ່ໃສ? ຄັນມັນທະລຸໄປດ້ານທຳອິດ ກໍປ່ອຍມັນໄປເນາະ, ດ້ານທີສອງປ່ອຍມັນໄປ, ດ້ານທີສາມ ດ້ານນີ້ຖ້າມີເດລຕາບອກໃຫ້ເຊລ ເຮົາກໍເຊລລົງມາ, ເຊລລົງມາຮອດໃສ ເຮົາກໍເຊລຮອດເສັ້ນຂາວນີ້ເນາະ ເພາະວ່າມັນເປັນແນວຮັບສຳຄັນ. ທີນີ້ມັນບາຍຂຶ້ນເດ້, ບາຍຮອດໃສ? ບາຍຮອດນີ້ ມັນໄປຕຳເສັ້ນແລ້ວກໍຢຸດ ແມ່ນບໍ່? ເວລາລົງມາຮອດເສັ້ນນີ້ກໍຢຸດເນາະ. ອັນນີ້ຄືເຂົາເອີ້ນວ່າ OI wall ທີ່ສຳຄັນເນາະ, ຈຸດສຳຄັນ. ອັນນີ້ຢູ່ໃນລະບົບເຮົາເນາະ. ໂອເຄ ດຽວຕໍ່ EP 2 ເນາະ, EP 1 ວິດີໂອຍາວແລ້ວ ແລ້ວເຮົາຊິ